ອູ້ກັບອິນດູ. ອູ້ກຳລັງກິນເຂົ້າ. ອູ້ກິນເຂົ້າ ອູ້ກິນເຂົ້າກັບຫຍັງອູ້? ບໍ່ລົມນຳອ້າຍໜຶ່ງ ບໍ່ລົມນຳອ້າຍນີ້ໜຶ່ງ ອ້າຍບໍ່ຝາກເງິນໃຫ້ເດີ ອິນ. ເອົາບໍ່ເງິນ? ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ກະໃນຄລິບນີ້ພໍ່ແມ່ພີ່ນ້ອງ ກະຄືຄູດອຍຕິດຕໍ່ຫາລູກຂອງນາງຢັດໄດ້ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກະຄືຄູດອຍພະຍາຍາມມາໄດ້ຫຼາຍມື້ເຕີບ ພໍ່ແມ່ພີ່ນ້ອງ ທີ່ວ່າຈະຕິດຕໍ່ຫາລູກຂອງນາງຢັດເນາະ ເພື່ອທີ່ວ່າຈະເອົາເງິນທີ່ວ່າຜູ້ໃຫຍ່ໃຈບຸນເພິ່ນຝາກໄວ້ນຳຄູດອຍເນາະ ຝາກໃຫ້ກັບລູກຂອງນາງຢັດ ພໍ່ແມ່ພີ່ນ້ອງເອີຍ. ກະຄືບ່ອນທີ່ວ່າລູກຂອງນາງຢັດໄປຢູ່ ກະຄືຢູ່ທີ່ສວນກ້ວຍຈີນ ຢູ່ທີ່ເມືອງເມິງ ພໍ່ແມ່ພີ່ນ້ອງເອີຍເນາະ. ກະຄືມັນບໍ່ມີສັນຍານ ພໍ່ແມ່ພີ່ນ້ອງເອີຍເນາະ ແລ້ວກະມັນຕິດຕໍ່ຫາຍາກ ຍາກ ພໍ່ແມ່ພີ່ນ້ອງເອີຍເນາະ. ກວ່າທີ່ຈະຕິດຕໍ່ມາໄດ້ກະຄືສຸດເລີຍ ພໍ່ແມ່ພີ່ນ້ອງເອີຍເນາະ. ຄູດອຍຕ້ອງແຊັດຄ້າງໄວ້ຫຼາຍມື້ເຕີບ ເພິ່ນຈຶ່ງມາອ່ານແຊັດຫັ້ນນະ ພໍ່ແມ່ພີ່ນ້ອງເນາະ. ນີ້ຄູດອຍ ພຸ້ນ ແຊັດຕັ້ງແຕ່ວັນທີ 12 ພໍ່ແມ່ພີ່ນ້ອງເນາະ. ແລ້ວກະເພິ່ນມາຕອບຄູດອຍວ່າວັນທີ 13 ນີ້ແຫຼະ ວັນທີ 13 ແລ້ວກະຄູດອຍກະແຊັດໄປກະດົນເຕີບ ຈົນວ່າມາຮອດວັນທີ 16 17 ນີ້ ພໍ່ແມ່ພີ່ນ້ອງເນາະ ເພິ່ນຈຶ່ງຕອບມາ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຄູດອຍບອກເນາະ ແຊັດຄ້າງໄວ້ວ່າຈະຝາກເງິນໃຫ້ອູກັບອີນ ພໍ່ແມ່ພີ່ນ້ອງເນາະ. ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ຟັງ ແລ້ວກະຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອູກັບອີນທາງວິດີໂອຄໍ ພໍ່ແມ່ພີ່ນ້ອງເນາະ. ໂຕທີ່ວ່າຄູດອຍໄດ້ລົມກັບອູກັບອີນ ກະຄືລູກສາວກັບລູກສາວຂອງນາງຢັດ ພໍ່ແມ່ພີ່ນ້ອງເອີຍເນາະ. ສະບາຍດີ ອັນ ເຈົ້າບໍ່ແມ່ນອັນຜົວຂອງອັນນາງເຢບໍ ອັນທີ່ວ່າລູກຂອງນາງຢັດຢູ່ນຳຫັ້ນນະ? ຕອນນີ້ສຸເຈົ້າຍັງຢູ່ເມືອງເມິງຫວາ ຫຼືວ່າກັບມາເມືອງພາແລ້ວ? ຖ້າໄດ້ຟັງຂໍ້ຄວາມໂຕນີ້ແລ້ວ ແລ້ວກະໂທຫາຂ້ອຍແດ່ ເພາະວ່າດຽວນີ້ມີເງິນທີ່ວ່າຜູ້ໃຫຍ່ໃຈບຸນເພິ່ນຝາກມາໃຫ້ນ້ອງອູກັບນ້ອງອີນ ແລ້ວຢາກຈະຝາກໃຫ້ນ້ອງອູກັບນ້ອງອີນ. ໂຕນີ້ເພິ່ນຕອບຜູ້ໃດມາ? ເຝົ້າກ້ວຍຍັງບໍ່ແລ້ວເທື່ອ ຍັງບໍ່ກັບ. ສຸເຈົ້າກໍມີບັນຊີຫວາ? ພໍດີຢາກໂອນເງິນໃຫ້ນ້ອງອູນ້ອງອີນນະ. ຊ່ວງນີ້ເຈົ້າໂທມານີ້ບໍ່ມີສັນຍານ ຫຼິ້ນໂທລະສັບກໍບໍ່ມີສັນຍານ ມັນບໍ່ໄດ້. ແມ່ເອເອນີ້ມັນກໍໂທມາສອງສາມສາຍ ມັນບໍ່ມີສັນຍານ. ບໍ່ມີບັນຊີ. ນີ້ເນາະ ຄູດອຍຖາມວ່າມີບັນຊີບໍ່ຫັ້ນນະ ນ້ອງເຢ ນ້ອງສາວຂອງນ້ອງຢັດກໍຕອບວ່າມັນບໍ່ມີສັນຍານ ຫຼິ້ນໂທລະສັບມັນກໍບໍ່ມີສັນຍານ ກໍຄືນາງຢັດກໍໂທຫາອູກັບອີນຢູ່ ແຕ່ວ່າກໍມັນບໍ່ມີສັນຍານ ເລີຍບໍ່ໄດ້ລົມຫັ້ນນະ ພໍ່ແມ່ພີ່ນ້ອງເນາະ. ແລ້ວຄົນທີ່ເຝົ້າສວນກ້ວຍແຖວນັ້ນບໍ່ມີຫວາບັນຊີ? ຂໍບັນຊີນຳເຂົາ ແລ້ວກະໃຫ້ເຂົາເຈົ້າເອົາເງິນສົດໃຫ້ສູ່ເຈົ້າ ແລ້ວກະ ເຮົາກໍໂອນເງິນທາງພີ້ໃຫ້ນ້ອງອູນ້ອງອີນ ໃຫ້ນ້ອງອູນ້ອງອີນຊື້ຢູ່ຊື້ກິນນັ້ນເອ ຊື້ເຂົ້າປາອາຫານແຫ້ງປະກິນນັ້ນເອ. ດຽວນີ້ບໍ່ມີໃຜມີບັນຊີນຳນັ້ນແຫຼະ. ໄມ້ນີ້ໃຫ້ຢູ່ສະເພີລົດນີ້ ຢູ່ບ້ານເຮົານີ້ ລາວບໍ່ມາຢູ່ນີ້. ດຽວນີ້ລາວບໍ່ມາບໍ່ແວ່ຢູ່ນີ້ ບໍ່ມີຄົນງານເດ້. ກໍຄືຕອນນັ້ນຄູດອຍຄິດວ່າແມ່ນບ່າວດຳໂອນໃຫ້ພໍ່ແມ່ພີ່ນ້ອງເນາະ ແຕ່ກໍຄືຄວາມຈິງມັນບໍ່ແມ່ນເນາະ. ກໍຄືມີໂຊເຟີລົດທີ່ວ່າຕ່າງຄົນງານຈາກບ້ານຂອງນາງຢັດນີ້ແຫຼະ ຈາກເມືອງຜາອຸດົມໄປຢູ່ເມືອງເມິງ ບ່າວດຳເລີຍຝາກນຳເຈົ້າຂອງລົດເອົາໄປໃຫ້ ກໍຄືອູກັບອີນຢູ່ສວນກ້ວຍພຸ້ນ ພໍ່ແມ່ພີ່ນ້ອງເນາະ. ແຕ່ວ່າດຽວນີ້ກໍຄືມັນບໍ່ມີຄົນງານ ໂຊເຟີລົດກໍເລີຍບໍ່ໄດ້ໄປຫັ້ນນະ ພໍ່ແມ່ພີ່ນ້ອງເນາະ. ໂອ້ ສະແດງວ່າບໍ່ມີບ່ອນຝາກວ່າເນາະ ຊັ້ນເນາະ ຊິໂອນໄປກໍບໍ່ມີ ບັດນີ້ຊິຝາກໃຜກໍບໍ່ມີໃຜໄປຢູ່ພຸ້ນເດ້ເນາະ. ນ້ອງອູນ້ອງອີນກໍສະບາຍດີຢູ່ຕິ? ນ້ອງອູ ທ້າວອູ ນ້ອງອີນນີ້ສະບາຍດີ ກິນເຂົ້ານອນແລ້ວ. ຕອນແລງນີ້ເຮົາໄປຊອກໜໍ່ຂົມນີ້ ເຮົາແກງກິນ ບໍ່ມີຫຍັງກິນ ໄປເຮັດວຽກສະໝຸດສະໝູ ບໍ່ໄດ້ພັກ ບໍ່ໄດ້ໄປຊອກຜັກ ບໍ່ມີຫຍັງກິນ. ໄດ້ເງິນເດືອນກໍບໍ່ໄດ້ ບໍ່ພໍກິນເດ້ ກໍຊື້ເຂົ້າສານເດ້ ເປົາໜຶ່ງກໍ 850,000 ໄດ້ 150,000 ກໍຊື້ເກືອຊື້ຜົງນົວ. ນີ້ເນາະ ຖາມອູກັບອີນສະບາຍດີບໍ່ເນາະ ເພິ່ນກໍບອກວ່າເພິ່ນກໍສະບາຍດີ ແຕ່ວ່າເພິ່ນນອນແລ້ວນະ. ໂຕນີ້ແມ່ນຊ່ວງຕອນຄ່ຳ ພໍ່ແມ່ພີ່ນ້ອງເນາະ. ເພິ່ນບອກວ່າເຝົ້າກ້ວຍກໍບໍ່ມີຫຍັງກິນ ໄດ້ເງິນເດືອນກໍບໍ່ພໍກິນ ເພາະວ່າມັນຊື້ເຂົ້າສານແພງ ພໍ່ແມ່ພີ່ນ້ອງເນາະ. ເຂົ້າສານກໍຖືກເປົາໜຶ່ງຢູ່ 850,000 ແບບຊີ້ຫັ້ນນະເນາະ ແລ້ວກໍທີ່ເຫຼືອກໍຊື້ເກືອຊື້ແປ້ງນົວແບບນີ້ ພໍ່ແມ່ພີ່ນ້ອງເອີຍເນາະ. ເສຍດາຍໂອເນາະ ມີຜູ້ໃຫຍ່ໃຈບຸນເພິ່ນຝາກເງິນໃຫ້ນ້ອງອູນ້ອງອີນຢູ່ນີ້ ຖ້າຫາກວ່າມີບ່ອນຝາກ ຫຼືວ່າມີບ່ອນໂອນ ກໍຊິໂອນໄປໃຫ້ເປັນຄ່າຢູ່ຄ່າກິນໃຫ້ສຸເຈົ້າກັບນ້ອງອູນ້ອງອີນເຂົາໄດ້ຢູ່ໄດ້ກິນຫັ້ນແຫຼະ. ເງິນມັນກໍບໍ່ຫຼາຍ ແຕ່ວ່າມັນກໍພໍບັນເທົາທີ່ວ່າໃຫ້ສຸເຈົ້າຊື້ຢູ່ຊື້ກິນນັ້ນແຫຼະ ມັນກໍຈະກຸ້ມຫຼາຍມື້ຢູ່ຫັ້ນ. ຖ້າຫາກວ່າມີບ່ອນທີ່ວ່າເພິ່ນໂອນ ຫຼືວ່າບ່ອນຝາກ ແລ້ວກໍໃຫ້ໂທຫາເດີ ຈະຝາກໄປໃຫ້. ຢາກໂທລົມນຳອູນຳອີນໜ້ອຍໜຶ່ງ. ໂອ້ ຢາກເຫັນໜ້າອູກັບອີນ. ຜູ້ໃຫຍ່ໃຈບຸນເພິ່ນກໍຢາກເຫັນວ່ານ້ອງໆເພິ່ນສະບາຍດີຢູ່ບໍ່ຫັ້ນນະ ແຕ່ວ່າສຸເຈົ້າວ່າມັນບໍ່ມີສັນຍານ. ກໍຖ້າຫາກວ່າມື້ອື່ນ ຖ້າຫາກວ່າມີເວລາກໍລອງຖ່າຍຮູບຈັກຮູບໜຶ່ງສອງຮູບສົ່ງມາໃຫ້ເບິ່ງ ຮູບນ້ອງອູນ້ອງອີນນັ້ນນະ. ບໍ່ເປັນຫຍັງ ບໍ່ເປັນຫຍັງ ເຮົາຈະຖາມ ມີສຳພີຄາລີ ມີບັນຊີ ມີຕະຫຼາດນີ້ ເຮົາໄປຊື້ຂອງກິນ. ໂຕນີ້ນາງເຢບອກວ່າ ຖ້າວ່າຕົວເອງໄດ້ໄປຕະຫຼາດ ຕົວເອງຈະໄປຖາມເບິ່ງຢູ່ແຖວຕະຫຼາດ ໃຜມີບັນຊີຫັ້ນນະ ແລ້ວກໍຈະບອກຄູດອຍໂອນໄປໃຫ້ທາງນັ້ນ. ແຕ່ວ່າຄູດອຍກໍຖ້າ ກໍຄືຍັງບໍ່ຕອບມາແມ່ນຫຍັງເນາະ. ເພິ່ນບອກວ່າອູກັບອີນກໍສະບາຍດີເນາະ ເພິ່ນສົ່ງມາໃຫ້ສອງຮູບ. ດຽວຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໂຕທີ່ຄູດອຍໄດ້ລົມກັບອູກັບອີນ ພໍ່ແມ່ພີ່ນ້ອງເນາະ. ກໍຄືລົມກັບອູກັບອີນຜ່ານທາງວິດີໂອຄໍ ພໍ່ແມ່ພີ່ນ້ອງເນາະ. ໂທ້ ອູກັບອີນດູ. ອູກຳລັງກິນເຂົ້າ. ອູກິນເຂົ້າ ອູກິນເຂົ້າກັບຫຍັງອູ? ບໍ່ລົມນຳອ້າຍໜຶ່ງ ບໍ່ລົມນຳອ້າຍນີ້ ໜຶ່ງອ້າຍບໍ່ຝາກເງິນໃຫ້ເດີ ອີນ. ເອົາບໍ່ເງິນ? ຫຼຸດເດ້ ຫຼຸດເດ້. ຢາກທຳເງິນ. ເຮັດຫຍັງກະມູນ ເຮັດຫຍັງກະມູນ? ຊື້ຂະໜົມ ສະບາຍດີບໍ່? ໂອ້ ອິນ. ຕີກະມູນເລີຍ. ແມ່ບໍ່ໂທຫາບໍ່? ມາກໍໂທຫາ ອູອິນ ອູ. ໂອເຄ ໂອເຄ ຖ້າມີອັນບ່ອນໂອນບ່ອນນັ້ນ ແລ້ວກະແຊັດບອກເດີ ຊິໂອນເງິນໃຫ້ອູກັບອິນເດີ. ໂອເຄ ໂອເຄ ຊັ້ນກະ ຊັ້ນມີແລ້ວຊັ້ນນະ. ໂຊກດີ. ນີ້ເນາະ ກໍຄືສັນຍານມັນບໍ່ດີ ພໍ່ແມ່ພີ່ນ້ອງເນາະ ແລ້ວກະພາບມັນມົວໆ ພາບມັນບໍ່ແຈ້ງເນາະ ກໍຄືຕາມທີ່ວ່າຄູດອຍແຊັດນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ກໍຄືຄູດອຍແຊັດໄປຖາມວ່າ ຢາກລົມອູກັບອິນ ແຕ່ວ່າມັນບໍ່ມີສັນຍານ ຄູດອຍບອກວ່າມີເງິນຈຳນວນໜຶ່ງທີ່ວ່າຜູ້ໃຫຍ່ໃຈບຸນເພິ່ນຝາກມາ ແລ້ວກໍຢາກຝາກໃຫ້ອູກັບອິນ ແຕ່ວ່າມັນບໍ່ມີບ່ອນຝາກເນາະ ຄູດອຍຖາມບັນຊີກໍບໍ່ມີ ພໍ່ແມ່ພີ່ນ້ອງເນາະ ແຖວຫັ້ນກໍຄືຄົນທີ່ມາເຝົ້າສວນ ສວນກ້ວຍແຖວນັ້ນກໍບໍ່ມີຫັ້ນນະ ພໍ່ແມ່ພີ່ນ້ອງເນາະ ເພາະວ່າຊ່ວງແລ້ວນີ້ກໍຄືບ່າວດຳເພິ່ນຝາກນຳເຈົ້າຂອງລົດ ພໍ່ແມ່ພີ່ນ້ອງເນາະ ກໍຄືລົດທີ່ວ່າຕາງຄົນງານໄປເຮັດວຽກຢູ່ສວນກ້ວຍຫັ້ນແຫຼະ ບ່າວດຳກໍເລີຍຝາກນຳເຈົ້າຂອງລົດ ແຕ່ວ່າປັດຈຸບັນນີ້ກໍຄືນ້ອງເຢບອກວ່າຄົນງານບໍ່ມີ ແລ້ວກະບັດນີ້ມັນບໍ່ມີຄົນໄປຫັ້ນນະ ເຈົ້າຂອງລົດກໍຄືລົດກະບໍ່ໄດ້ໄປຫັ້ນນະເນາະ ກໍເລີຍບໍ່ມີບ່ອນຝາກ. ນ້ອງເຢບອກວ່າຖ້າຫາກວ່າມີໂອກາດຕົວເອງຈະໄປຢູ່ທີ່ຕະຫຼາດ ພໍ່ແມ່ພີ່ນ້ອງເນາະ ເພາະວ່າຈາກບ່ອນນ້ອງເຢໄປຫາຕະຫຼາດນີ້ກໍໄກເຕີບ ບໍ່ຮູ້ວ່າຈະໄປແນວໃດຫັ້ນນະເນາະ. ນ້ອງເຢບອກວ່າຖ້າຕົວເອງໄປຕະຫຼາດ ແລ້ວກະຕົວເອງຈະຄອຍຖາມແມ່ຄ້າເພິ່ນເບິ່ງ ບໍ່ຮູ້ວ່າເພິ່ນຊິໃຫ້ໂອນຫຼືບໍ່ນະ. ຖ້າວ່າເພິ່ນໃຫ້ໂອນ ແລ້ວກະນ້ອງເຢບອກວ່າເພິ່ນຊິຕິດຕໍ່ຫາຄູດອຍ ແລ້ວໃຫ້ຄູດອຍໂອນໄປບ່ອນຫັ້ນຫັ້ນນະເນາະ. ເພາະວ່າດຽວນີ້ກໍຄືມັນບໍ່ມີບ່ອນຝາກແລ້ວ ມີແຕ່ລໍຖ້າ ກໍຄືດຽວນີ້ກໍຄືຍັງບໍ່ໄດ້ຝາກ ເງິນຈຳນວນນີ້ກໍຍັງຢູ່ກັບຄູດອຍ ພໍ່ແມ່ພີ່ນ້ອງເນາະ ຍັງບໍ່ໄດ້ຝາກໃຫ້ກັບອູກັບອິນເທື່ອເນາະ. ເພາະວ່າມັນລຳບາກ ມັນຢູ່ໄກ ພໍ່ແມ່ພີ່ນ້ອງເນາະ ກໍຄືພໍ່ແມ່ພີ່ນ້ອງໄດ້ເຫັນນັ້ນແຫຼະ ກໍຄືຢູ່ໃນຊ່ວງ 2-3 ເດືອນທີ່ແລ້ວ ທີ່ວ່າຄູດອຍກັບບ່າວດຳກັບບ່າວລີໄປຫານ້ອງໆຫັ້ນແຫຼະເນາະ. ກໍຄືມັນຢູ່ໃນປ່າ ເຂົ້າໄປກາຍໝູ່ບ້ານ ເຂົ້າໄປຢູ່ແບບ ໂອ້ໂທ້ ມັນຢູ່ບ່ອນ ມັນເຂົ້າໄປແບບໄກຫັ້ນນະ ຈາກໝູ່ບ້ານເຂົ້າໄປໄກເຕີບຫັ້ນນະ ພໍ່ແມ່ພີ່ນ້ອງເນາະ. ກໍຢູ່ທີ່ແຄມສວນຈີນ ກໍເຝົ້າກ້ວຍ ພໍ່ແມ່ພີ່ນ້ອງເນາະ. ກໍຄືນ້ອງເຢຈະກັບບ້ານໃນຕໍ່ເມື່ອກໍຄືຕັດກ້ວຍແລ້ວ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າຕັດກ້ວຍຍັງບໍ່ແລ້ວ ກໍຄືຍັງບໍ່ໄດ້ກັບບ້ານ ພໍ່ແມ່ພີ່ນ້ອງເນາະ. ເພາະວ່າກ້ວຍຕອນນີ້ກໍຄິດວ່າໜ້າຈະກຳລັງອອກດອກ ກຳລັງເປັນໜ່ວຍ ເປັນເຄືອນ້ອຍໆຢູ່ ພໍ່ແມ່ພີ່ນ້ອງເນາະ. ມັນຍັງອ່ອນ ມັນຍັງບໍ່ດີ ມັນຍັງບໍ່ດີຕັດເທື່ອນະ ຈົນວ່າມັນອອກມາ ມັນອອກກ້ວຍມາໝົດ ແລ້ວກະມັນແກ່ ແລ້ວກະຕັດຂາຍໝົດ ແລ້ວກະຈຶ່ງໄລ່ເງິນກັບຈີນວ່າໄດ້ເທົ່າໃດ ໃນສ່ວນທີ່ວ່າຄົນເຝົ້າຫັ້ນນະ ພໍ່ແມ່ພີ່ນ້ອງເນາະ. ຫຼັງຈາກນັ້ນຈຶ່ງຈະກັບບ້ານໄດ້ ກໍຄືຊ່ວງນີ້ກໍຢູ່ພຸ້ນ ພໍ່ແມ່ພີ່ນ້ອງເນາະ. ກໍເພາະວ່າເຝົ້າກ້ວຍນີ້ມັນກໍບໍ່ທຳມະດາ ພໍ່ແມ່ພີ່ນ້ອງເນາະ ກວ່າທີ່ວ່າມັນຊິແລ້ວຫັ້ນນະ. ຖ້າວ່າຈະກັບບ້ານກໍກັບບໍ່ໄດ້ຫັ້ນນະ ເພາະວ່າມັນບໍ່ມີຄົນເບິ່ງກ້ວຍ ເພາະວ່າຢູ່ສວນກ້ວຍຈີນນີ້ ໂອ້ ທຸກວຽກທຸກສາລະພັດ ພໍ່ແມ່ພີ່ນ້ອງເນາະ ໃສ່ປຸ໋ຍ ໃສ່ຢາ ສີດຢາ ອະນາໄມ ຖາງຫຍ້າ ຫຼາຍ ພໍ່ແມ່ພີ່ນ້ອງເນາະ ຢູ່ສວນ ເພາະວ່າຄູດອຍເຄີຍຜ່ານຈຸດນີ້ມາກ່ອນ ພໍ່ແມ່ພີ່ນ້ອງເນາະ. ເຖິງວ່າຄູດອຍບໍ່ໄດ້ເຝົ້າສວນກ້ວຍ ແຕ່ວ່າຄືວຽກຢູ່ໃນສວນກ້ວຍຈີນນີ້ ຄືຄູດອຍເຮັດໝົດ ທຸກຢ່າງ ພໍ່ແມ່ພີ່ນ້ອງເນາະ. ກໍຄືຄູດອຍບໍ່ໄດ້ເຝົ້າຄົວ ແຕ່ວ່າຄູດອຍໄປຮັບຈ້າງເປັນມື້ຫັ້ນນະ ພໍ່ແມ່ພີ່ນ້ອງເນາະ. ໃນຕອນນັ້ນ ຊ່ວງທີ່ວ່າຄູດອຍຍັງເຂົ້າໂຮງຮຽນ ແລ້ວກໍຊ່ວງທີ່ວ່າຄູດອຍໄປຮຽນຫັ້ນນະເນາະ ເພາະວ່າໄປຮຽນແລ້ວກໍກັບມາ ມັນຈະມີ 3 ເດືອນທີ່ວ່າປິດເທີມ ກໍຄືຄູດອຍກໍກັບມາຊອກເງິນເພື່ອທີ່ຈະສົ່ງຕົວເອງຮຽນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກໍເພື່ອທີ່ວ່າບັນເທົາອ້າຍເອື້ອຍເພິ່ນຫັ້ນນະ ກໍຄືວຽກຢູ່ໃນສວນກ້ວຍ ຄູດອຍເຮັດເປັນໝົດ ພໍ່ແມ່ພີ່ນ້ອງເນາະ. ກໍຄືຄູດອຍຈຶ່ງຮູ້ຄວາມລຳບາກຂອງມັນຫັ້ນນະເນາະ. ກະໂຕນີ້ເປັນວຽກຢູ່ໃນສວນກ້ວຍ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າຍັງບໍ່ຕັດກ້ວຍ ກໍຄືມັນຈະບໍ່ມີເວລາທີ່ວ່າຈະກັບບ້ານ ພໍ່ແມ່ພີ່ນ້ອງເອີຍເນາະ. ໂຕນີ້ຄູດອຍກໍເຂົ້າໃຈຢູ່ ກະມີແຕ່ເຮົາຖ້ານ້ອງເຢຕິດຕໍ່ມາເນາະ. ຖ້າຫາກວ່າມີບ່ອນຝາກ ນ້ອງເຢຈະຕິດຕໍ່ມາຫາຄູດອຍ ພໍ່ແມ່ພີ່ນ້ອງເນາະ ແລ້ວກະຄູດອຍຈຶ່ງຈະໂອນໄປໃຫ້. ແຕ່ບັດນີ້ຖ້າຫາກວ່າມັນບໍ່ມີບ່ອນໂອນ ເຮົາກໍມີແຕ່ຖ້າໃຫ້ ກໍຄືຕັດກ້ວຍແລ້ວ ຖ້າໃຫ້ນ້ອງເຢ ນ້ອງສາວຂໍອະນຸຍາດຕັດກ້ວຍແລ້ວ ພໍ່ແມ່ພີ່ນ້ອງເນາະ. ຫຼັງຈາກທີ່ວ່າຕັດກ້ວຍແລ້ວ ຂາຍກ້ວຍເປັນທີ່ຮຽບຮ້ອຍ ກໍຄືນ້ອງເຢກໍຈະກັບບ້ານ. ຫຼັງຈາກນັ້ນກໍຄືນ້ອງອູນ້ອງອຽນກໍຈະກັບບ້ານກັບນ້ອງເຢ ແລ້ວກໍເຮົາຄ່ອຍໄປໃຫ້ຕອນນັ້ນກໍໄດ້ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າດຽວນີ້ມັນຈຳເປັນ ພໍ່ແມ່ພີ່ນ້ອງເນາະ ຄູດອຍຈະໄປໃຫ້ກໍຄືມັນໄກ ພໍ່ແມ່ພີ່ນ້ອງເນາະ ບໍ່ກ້າໄປຄົນດຽວ ພໍ່ແມ່ພີ່ນ້ອງເອີຍເນາະ. ແຖວນັ້ນມັນຄົນຂີ້ຢາມັນຫຼາຍຫັ້ນນະເນາະ ແລ້ວກໍບັດນີ້ຄູດອຍໄປ ແລ້ວກໍບັດນີ້ເປັນມໍເຕີໄຊຕື່ມຫັ້ນນະ ແລ້ວມັນໄກ ພໍ່ແມ່ພີ່ນ້ອງເອີຍເນາະ. ໄປກໍຄືຢ້ານເກີດເລື່ອງແບບນີ້ແບບນັ້ນຫັ້ນນະ ພໍ່ແມ່ພີ່ນ້ອງເນາະ. ເພາະວ່າມັນຢູ່ທີ່ມັນປ່ຽວ ພໍ່ແມ່ພີ່ນ້ອງເນາະ ຈາກໝູ່ບ້ານໄປມັນປ່ຽວ ແລ້ວກໍບັດນີ້ຈາກບ້ານຄູດອຍໄປກໍຄືມັນກໍໄກຕື່ມຫັ້ນນະ ພໍ່ແມ່ພີ່ນ້ອງເນາະ. ແລ້ວກໍແຖວນັ້ນກໍຄືຄົນຫຼິ້ນຢາມັນຫຼາຍຕື່ມຫັ້ນນະ ເພາະວ່າເຮົາໄປສຳຜັດມື້ນັ້ນກໍຄື ຂະໜາດເຮົາໄປສາມຄົນເນາະ ກໍຄືຄູດອຍ, ບ່າວລີ, ບ່າວດຳ ກໍຄືຍັງຢ້ານຫັ້ນນະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າໂຕນີ້ຖ້າຫາກວ່າຄູດອຍໄປຄົນດຽວ ກໍຄືມັນແຮງຊິຢ້ານກວ່າ ແຮງຊິປ່ຽວກວ່າຫັ້ນນະເນາະ. ເຮົາກໍຄຳນຶງຄວາມປອດໄພຫັ້ນແດ່ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຖ້າຫາກວ່າມັນຈຳເປັນແທ້ໆ ກໍເຮົາກໍມີແຕ່ຖ້າໃຫ້ ກໍຄືມັນຮອດມື້ທີ່ວ່ານ້ອງເຢເພິ່ນຕັດສວນກ້ວຍແລ້ວ ແລ້ວກໍເພິ່ນກັບມາບ້ານ ຫຼັງຈາກນັ້ນແລ້ວກໍເຮົາກໍຄ່ອຍໃຫ້ມື້ນັ້ນ ພໍ່ແມ່ພີ່ນ້ອງເອີຍເນາະ. ກໍເປັນເຫດສຸດວິໄສ ກໍບໍ່ແມ່ນວ່າເຮົາບໍ່ຢາກໂອນໃຫ້ເນາະ ກໍຄືມັນຈຳເປັນແທ້ໆ ພໍ່ແມ່ພີ່ນ້ອງເນາະ. ກໍສຸດທີ່ວ່າຄູດອຍຢາກເອົາເງິນສ່ວນໂຕນີ້ ກໍຄືຝາກໄປໃຫ້ນ້ອງອູນ້ອງອີນ ພໍ່ແມ່ພີ່ນ້ອງເນາະ. ແຕ່ວ່າມັນຫາບ່ອນຝາກບໍ່ໄດ້ ໂອນໄປກໍບໍ່ມີບັນຊີຫັ້ນນະ ພໍ່ແມ່ພີ່ນ້ອງເອີຍເນາະ. ກໍມັນຈຳເປັນ ກໍຈະປະມານນີ້ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ເນາະ ກໍບໍ່ມີຫຍັງເນາະ ກໍມີແຕ່ກໍຄືຕອນນີ້ກໍຄືຄູດອຍຕິດຕໍ່ຫາລູກສາວກັບລູກຊາຍຂອງນ້ອງຢັດໄດ້ແລ້ວເນາະ ເພື່ອທີ່ວ່າຈະຝາກເງິນໃຫ້ກັບນ້ອງໆເພິ່ນທັງສອງຄົນ ພໍ່ແມ່ພີ່ນ້ອງເນາະ. ແຕ່ວ່າມັນບໍ່ມີຊ່ອງທາງທີ່ວ່າຈະໂອນ ຫຼືວ່າຈະຝາກໄປໃຫ້ ພໍ່ແມ່ພີ່ນ້ອງເອີຍເນາະ. ກໍມີແຕ່ລໍຖ້າຢູ່ທາງນັ້ນຕິດຕໍ່ມາ ເພາະວ່າຄູດອຍແຊັດໄປມັນກະບໍ່ມີສັນຍານຫັ້ນແຫຼະ. ກໍຄືບ່າວດຳໄດ້ບອກຄູດອຍໃນເບື້ອງຕົ້ນ ພໍ່ແມ່ພີ່ນ້ອງເອີຍເນາະ ກໍຄືເຮົາແຊັດໄປບາງເທື່ອກໍເປັນ 2-3 ມື້ ບາງເທື່ອກໍເປັນອາທິດ 2-3 ອາທິດ ບາງເທື່ອກໍເປັນເດືອນ ເພິ່ນຈຶ່ງຕອບກັບເຮົາຫັ້ນນະ ພໍ່ແມ່ພີ່ນ້ອງເນາະ. ກໍເນື່ອງຈາກວ່າມັນບໍ່ມີສັນຍານ ຕິດຕໍ່ຫາມັນຍາກ ອີກຢ່າງກະນ້ອງເຢກັບຜົວກະຕື່ນຕັ້ງແຕ່ເຊົ້າ 7 ໂມງແບບນີ້ກະໄປວຽກແລ້ວຫັ້ນນະ ພໍ່ແມ່ພີ່ນ້ອງເນາະ. ໄປວຽກແລ້ວກະຕອນແລງກະ 6 ໂມງຈຶ່ງກັບມາແຄມຫັ້ນນະເນາະ. ແລ້ວກະນ້ອງອູກະເອົານ້ອງ ພໍ່ແມ່ພີ່ນ້ອງເນາະ. ກະຄືສັງເກດໄດ້ກະຄື ດຽວນີ້ນີ້ນ້ອງອີນນີ້ກໍຄືສະອາດສະອ້າງ ພໍ່ແມ່ພີ່ນ້ອງເນາະ. ກໍຄືນຸ່ງເຄື່ອງ ກໍຄືເອົານ້ອງ ກໍຄືປ່ຽນໄປ ປ່ຽນໄປຈາກເດີມຫຼາຍ ແລ້ວກໍຮູ້ຄວາມ ພໍ່ແມ່ພີ່ນ້ອງເນາະ. ຕາມທີ່ວ່າເບິ່ງອີນນີ້ ແຕ່ວ່າອູນີ້ກໍຄືຍັງມອມແມມຄືເກົ່າ ຍັງເຈິະ ຍັງເປື້ອນ ຍັງອວຍຄືເກົ່າ ສະເພາະອູ ພໍ່ແມ່ພີ່ນ້ອງເນາະ. ແຕ່ວ່ານ້ອງອີນກໍຄືຮູ້ຈັກມີຄວາມຮັບຜິດຊອບຫຼາຍຂຶ້ນເນາະ. ແລ້ວກະເຮົາເບິ່ງການນຸ່ງເຄື່ອງ ການຢູ່ການກິນ ກະຄືເບິ່ງຄືວ່າສະອາດ ສະອາດ ກໍຄືເຄື່ອງກໍບໍ່ເປື້ອນຫຼາຍຫັ້ນນະ ພໍ່ແມ່ພີ່ນ້ອງເນາະ. ກໍຄືຮູ້ຮັກສາຕົວເອງແລ້ວນະເນາະ ຍັງເຫຼືອແຕ່ນ້ອງອູເນາະ ເຊິ່ງເປັນລູກຊາຍ ກະຍັງມອມແມມຄືເກົ່າ ບໍ່ຕ່າງຈາກເກົ່າ ພໍ່ແມ່ພີ່ນ້ອງເນາະ. ກະໜ້າຈະເປັນຄືການໄດ້ຄິດ ໄດ້ຮູ້ແຫຼະ ນ້ອງອີນຈຶ່ງປ່ຽນແປງ ຮູ້ວ່າຕົວເອງບໍ່ມີໃຜ ຕົວເອງຕ້ອງເບິ່ງນ້ອງ ແລ້ວກະກັບຕົວກະເລີ່ມໃຫຍ່ ເລີ່ມເປັນຜູ້ໃຫຍ່ຂຶ້ນຫັ້ນນະເນາະ. ກະອາຍຸຍັງນ້ອຍ ຍັງນ້ອຍ ແຕ່ວ່າແບບມີພາລະໜ້າທີ່ຫຼາຍຫັ້ນນະ ຈາກການທີ່ວ່າບໍ່ມີພໍ່ບໍ່ມີແມ່ຢູ່ນຳ. ບັດນີ້ຕົວເອງກະສ່ຳນັ້ນເນາະ ຖ້າເປັນຄົນທຳມະດາ ມີພໍ່ມີແມ່ ກໍຄືສ່ຳນັ້ນ ເປັນໄວກຳລັງຫຼິ້ນ ກຳລັງມ່ວນ ກຳລັງຕິດໝູ່ຕິດຄູ່ ໝູ່ຄູ່ກິນຫຍັງກະກິນ ໝູ່ຄູ່ຢາກໄດ້ຫຍັງກະຕ້ອງໄດ້ຫັ້ນນະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າມັນສະພາບມັນບໍ່ຄືໝູ່ເນາະ ກະເລີຍເຮັດໃຫ້ເດັກນ້ອຍເພິ່ນຮູ້ຄິດ ພໍ່ແມ່ພີ່ນ້ອງເນາະ ກະຄືປ່ຽນແປງໃນທາງທີ່ດີ ສະເພາະນ້ອງອີນ ພໍ່ແມ່ພີ່ນ້ອງເນາະ. ຕາມທີ່ວ່າເຮົາໄປເຫັນຢູ່ທີ່ສວນກ້ວຍ ແລ້ວກະຕາມທີ່ວ່າເຮົາໂທລົມນຳອູນຳອີນມື້ນັ້ນ ພໍ່ແມ່ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ ພໍ່ແມ່ພີ່ນ້ອງເນາະ. ສຸດທ້າຍນີ້ກະຂໍອວຍໄຊພອນໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາ. ສຳລັບຄລິບນີ້ ຄູດອຍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ.